ະບາຍດີ ສະບາຍດີ ຂ້າພະເຈົ້າ ໃຈສະຫວັນ ແກ້ວວົງເດືອນ. ສຳລັບມື້ນີ້ເນາະ ຂ້າພະເຈົ້າຈະມາບອກເຄັດລັບວິທີການຝຶກຝົນກາຍະສິນ. ສຳລັບຄົນໃດຢາກເປັນເນາະກາຍະສິນ ທຸກຢ່າງ ໂຍນໝາກ ໂຍນຄ້ອນ ປິ່ນບານ ຂີ່ລູກກິ້ງ ຂີ່ເລື່ອນລອຍ ລົດຖີບຕີນດຽວ ເປັນໄດ້ທຸກຢ່າງ ເປັນໄດ້ທຸກຢ່າງ ຖ້າວ່າເຮົາຢາກຈະເປັນເນາະ. ຂ້າພະເຈົ້າຈະມາບອກຂັ້ນຕອນການທີ່ເຮົາຈະຝຶກຝົນ ມີສາມຂັ້ນຕອນທີ່ຂ້າພະເຈົ້າຈະບອກ ຄື ໜຶ່ງ ຕ້ອງມີເປົ້າໝາຍໃນການຝຶກຝົນ. ຂ້າພະເຈົ້າເຫັນທິດສະດີຫຼາກຫຼາຍຄົນທີ່ວ່າຕ້ອງມີເປົ້າໝາຍ ຕ້ອງມີເປົ້າໝາຍ ຕ້ອງມີເປົ້າໝາຍ. ແນ່ນອນ ມັນກໍຕ້ອງມີຄວາມຈິງ ມັນກໍຕ້ອງເປັນຄວາມຈິງ ແຕ່ວ່າຂຶ້ນກັບເຮົາຈະເຮັດໄດ້ຫຼືບໍ່ເນາະ. ທຸກຢ່າງ ທິດສະດີທຸກຢ່າງຖືກເບິດ ແຕ່ວ່າເຮົາຈະປະຕິບັດມັນຫຼືບໍ່ເນາະ ເຮົາຈະປະຕິບັດມັນຫຼືບໍ່. ນີ້ຄືການຕ້ອງມີເປົ້າໝາຍ ຢາກໂຍນສາມໜ່ວຍເປັນ ຢາກໂຍນສາມໜ່ວຍເປັນ ກໍຕ້ອງຕັ້ງເປົ້າໝາຍວ່າ ຂ້ອຍຕ້ອງເຮັດໃຫ້ເປັນພາຍໃນ 1 ອາທິດ ປະມານນີ້ເນາະ. ແລ້ວຮູ້ວິທີການ ຮູ້ວິທີການທີ່ຈະໂຍນ. ສົມມຸດວ່າວິທີການ ບໍ່ສົມມຸດເນາະ ເອົາລົງໃຫ້ເບິ່ງແລ້ວ ວິທີການເຮັດແບບໃດ. ຫຼັງຈາກນັ້ນເຮັດຊ້ຳໆ ສາມຢ່າງ ສາມຢ່າງ. ໜຶ່ງ ມີເປົ້າໝາຍໃນການທີ່ຈະຮຽນມັນ. ສອງ ຄືມີວິທີການ ວິທີການເອົາລົງໃຫ້ເບິ່ງໃນຢູທູບ ບໍ່ແມ່ນຂອງຂ້າພະເຈົ້າ ຂອງຄົນຕ່າງປະເທດກໍເຕັມຄືກັນ. ຢາກຮຽນເອົາກໍເບິ່ງເນາະ. ສາມ ຄືເຮັດຊ້ຳໆ ເຮັດຊ້ຳໆ. ຂ້າພະເຈົ້າບໍ່ເຫັນຫົນທາງທີ່ວ່າຈະໂຍນຫ້າໜ່ວຍເປັນເນາະ ທີ່ຈະໂຍນໝາກຫ້າໜ່ວຍ ຂ້າພະເຈົ້າບໍ່ເຫັນເລີຍຫົນທາງ ບໍ່ເຫັນເລີຍ. ແຕ່ວ່າຄິດໃນໃຈ ຕ້ອງເຮັດໃຫ້ໄດ້ ຄິດຢ່າງດຽວ ຕ້ອງເຮັດໃຫ້ໄດ້. ເອົາມາໂຍນ ສີ່ໜ່ວຍຕົກ ຫ້າໜ່ວຍຕົກເນາະ ເມື່ອກ່ອນ. ແຕ່ວ່າຄິດຢ່າງດຽວ ຄືຕ້ອງເຮັດໃຫ້ໄດ້. ນັ້ນຄືສິ່ງທີ່ເຮັດໃຫ້ຂ້າພະເຈົ້າຕ້ອງລົງມືຊ້ຳໆ. 1 ເດືອນຜ່ານໄປ ຮູ້ວ່າໃດເກີດຂຶ້ນ? ບໍ່ແປກໃຈເລີຍທີ່ຂ້າພະເຈົ້າໂຍນຮູ້ສຶກວ່າດີຂຶ້ນ ດີຂຶ້ນເນາະ. ຄັນຊັ້ນແລ້ວ ຢາກເກັ່ງຕ້ອງເຮັດຊ້ຳໆເນາະ. ຢ່າຍອມແພ້ ຢ່າຍອມແພ້ໄດ້ງ່າຍໆ. ຖ້າຄິດວ່າຈະເປັນແລ້ວ ຕ້ອງເຮັດໃຫ້ມັນຊ້ຳໆ ເພາະມັນຈະຝຶກສະມາທິໃຫ້ເຮົາພ້ອມເນາະ. ຄົນໃດທີ່ຮຽນໜັງສື ມັນຈະຝຶກສະມາທິໃຫ້ເຮົາພ້ອມ. ໜຶ່ງ ທວນຄືນ ມີເປົ້າໝາຍ. ສອງ ຮູ້ວິທີການ. ສາມ ເຮັດຊ້ຳໆ. ຂ້າພະເຈົ້າເຊື່ອວ່າເຮັດໄດ້ແນ່ນອນ. ລອງໄປປະຕິບັດເບິ່ງ. ສຸດຍອດ.